ກອງປະຊຸມໃຫຍ່ໜ່ວຍພາຄຸມຂອງບໍລິຫານພິທີການ ແລະ ການເງິນ ຄັ້ງທີ 5 ໄດ້ຈັດຂຶ້ນໃນວັນທີ 11 ມີນາ 2025 ຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງ, ເປັນປະທານໂດຍສະຫາຍ ສົມໃຈ ແກ້ວສຸວັນ ເລຂາໜ່ວຍພາຄຸມຂອງບໍລິຫານພິທີການ ແລະ ການເງິນ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ພັນສະໝອນ ຈັນທະສອນ ຄະນະພັກຮາກຖານຫ້ອງວ່າການແຂວງບໍລິຄຳໄຊ, ມີຄະນະຕິດຕາມຊຸກຍູ້ການດຳເນີນກອງປະຊຸມຮາກຖານພັກອ້ອມຂ້າງແຂວງ, ສະມາຊິກພັກພາຍໃນໜ່ວຍ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການຜ່ານບົດລາຍງານການເມືອງທັງສອງພາກ, ເຊິ່ງໄດ້ຍົກໃຫ້ເຫັນຜົນງານ ແລະ ບົດຮຽນທີ່ຖອດຖອນໄດ້ໃນໄລຍະຜ່ານມາ, ໂດຍຄະນະພັກພ້ອມດ້ວຍສະມາຊິກພັກພາຍໃນໜ່ວຍ ໄດ້ມີຄວາມຕັ້ງໜ້າກຳແໜ້ນແນວຄິດ, ຍົກສູງຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດຂອງພັກ, ໄດ້ເອົາໃຈໃສ່ປະຕິບັດຕາມຫ້າຫຼັກການສາມທິດນຳຂອງການກໍ່ສ້າງ ແລະ ປັບປຸງພັກຢ່າງເຂັ້ມງວດ, ຕິດພັນກັບການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ. ຜ່ານການຈັດຕັ້ງປະຕິບັດ, ສັງເກດຕີລາຄາໃນການກໍ່ສ້າງພັກ, ໜ່ວຍພັກປອດໃສ, ເຂັ້ມແຂງໜັກແໜ້ນ ໄດ້ຢັ້ງຢືນຮອດປັດຈຸບັນ ສາມາດຕີລາຄາໄດ້ໜ່ວຍພັກແຂງທັງໝົດ 23 ສະຫາຍ, ຍິງແປດສະຫາຍ, ໄດ້ 100 ສ່ວນຮ້ອຍ, ໄດ້ຮັບການຍ້ອງຍໍເປັນໜ່ວຍແມ່ຍິງ 3 ດີ ໄດ້ 5 ປີຊ້ອນ, ໜ່ວຍສາວໜຸ່ມ 4 ບຸກ 5 ປີຊ້ອນ, ໄດ້ຮັບທຸງໄຊ 4 ບຸກ ສາມຜືນ, ຫຼຽນກາລະນຶກ 65 ປີ ແລະ ໜ່ວຍກຳມະບານ 5 ເປັນເຈົ້າ ໄດ້ 3 ປີຕິດຕໍ່ກັນ. ພ້ອມກັນນັ້ນຍັງໄດ້ສຸມໃສ່ວຽກງານກໍ່ສ້າງຮາກຖານການເມືອງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານການພົວພັນຮ່ວມມື, ນຳພາວຽກງານວິຊາສະເພາະ ແລະ ວຽກງານອື່ນໆ. ຈາກນັ້ນກໍໄດ້ຮັບຟັງການຜ່ານບົດສຳຫຼວດການນຳພາໃນໄລຍະຜ່ານມາ, ພ້ອມທັງກ່າວອຳລາໜ້າທີ່ຂອງຄະນະໜ່ວຍພັກຊຸດເກົ່າ ແລະ ຮັບຟັງການຜ່ານມາດຖານເງື່ອນໄຂຜູ້ທີ່ລົງຮັບສະໝັກເລືອກຕັ້ງເປັນຄະນະໜ່ວຍພັກຊຸດໃໝ່. ຈາກນັ້ນຜູ້ແທນກອງປະຊຸມຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດຄັດເລືອກເອົາຄະນະໜ່ວຍພັກຊຸດໃໝ່ ແລະ ໃນກອງປະຊຸມຄັ້ງປະຖົມມະລຶກ ເປັນເອກະສານການເລືອກເອົາສະຫາຍ ສົມໃຈ ແກ້ວສຸວັນ ເປັນເລຂາໜ່ວຍພັກຄຸ້ມຄອງບໍລິຫານພິທີການ ແລະ ການເງິນ ສະໄໝທີ 5, ສະຫາຍ ຂັນທະນູທອງ ຈະເລີນສຸກ ເປັນຮອງເລຂາໜ່ວຍພັກ ແລະ ສະຫາຍ ນາງ ດວງມາລາ ບານທະວົງ ເປັນຜູ້ກວດກາໜ່ວຍພັກ.